ກອນດຳຍິງ. ໄຟສາຍເອົາລົງບໍ່ເນາະ ໄຟສາຍ. ໂອ້ ສຸດ. ຖ່ານໄດ້ເອົາມາບໍ່? ເອົາ ມີຖ່ານຢູ່. ນ້ຳໃສເນາະ. ໃສເດ້ ໃສບໍ່? ຝົນຕົກນະ 20 ນາທີ ໃສ ໃສຄື. ໂອ້ ດຳໄດ້ ດຳໄດ້. ຈັບເອົາລົດໄປ. ໂອ້ ໂດນເລີຍນະ ຕ້ອງໄດ້ໄປຈັບປີກ່ອນ. ທັກທາຍສະບາຍດີ ສະຫວັດດີເໝິດສູ່ຜູ້ສູ່ຄົນ ສະບາຍດີ FC ບ່າວນົນຄົນບ້ານນາເນາະ. ມື້ນີ້ບ່າວນົນຊິພາທຸກຄົນມາປ່ຽນບັນຍາກາດເນາະທຸກຄົນເນາະ. ບ່າວນົນຊິພາທຸກຄົນມາປ່ຽນບັນຍາກາດທຸກຄົນ ຈາກໄປຊິດເບັດຕົກປາກົດ ເຮົາກໍໄດ້ພາທຸກຄົນໄປເບິ່ງບັນຍາກາດດຳປາເນາະທຸກຄົນເນາະ. ໄປມື້ນີ້ນະ ໄປກັບທີມງານໃຫຍ່ເລີຍທຸກຄົນ ທີມງານຂອງຫົວໜ້າເຕົາເພິ່ນເນາະ. ເຮົາກໍໄດ້ມາທາງວຽງເນາະທຸກຄົນ ມາທຸລະທາງວຽງ ແລ້ວກໍເປັນມື້ພັກມື້ຜ່ອນແດ່ ເພິ່ນກໍຊວນກັນໄປກິນເຂົ້າປ່າທຸກຄົນ ໄປອ້ອມໝາຍດຳປາ. ຕອນນີ້ທີມງານກຸ່ມໜຶ່ງກໍໄປກ່ອນແລ້ວເນາະ ມີແຕ່ລະດັບບິກໆເນາະທຸກຄົນເນາະ ມີແຕ່ຄົນມັກດຳປາທັງໝົດທຸກຄົນເນາະ. ມື້ນີ້ເຮົາກໍໄດ້ຕິດລົດໄປນຳເພິ່ນ ໄປເບິ່ງບັນຍາກາດນຳກັນເນາະທຸກຄົນເນາະ. ຕອນນີ້ເຮົາກໍກຳລັງຊິຂຶ້ນທາງດ່ວນເນາະທຸກຄົນເນາະ ໄປກັບຫົວໜ້າເຕົາເພິ່ນ. ອຸປະກອນກໍເຕັມຫຼັງລົດເລີຍພຸ້ນ ທາງຫຼັງພຸ້ນແຫຼະ. ເຮົາກໍຊິໄປເບິ່ງເນາະທຸກຄົນເນາະ ໄປເບິ່ງບັນຍາກາດ. ເຮົາແຕ່ດຳບໍ່ເປັນດອກ ກໍຢ້ານເນາະ ນ້ຳໃຫຍ່ເນາະ. ນີ້ເຮົາກໍຊິ ດຽວກໍໄດ້ ເຕົາເພິ່ນຊື້ນ້ຳ ອັນນັ້ນໝົກກາເຟນະ ຄືເຫັນນ້ຳ. ຫົວໜ້າເຕົາເພິ່ນກໍຊື້ນ້ຳຊື້ຫຍັງກຽມໄປ ບໍ່ທັນໄດ້ກິນເຂົ້າແລ້ວເນາະທຸກຄົນນະ. ເປັນໃດກໍມາຕິດຕາມກັນເນາະທຸກຄົນເນາະ ໄປເບິ່ງບັນຍາກາດ ປ່ຽນຈາກໝາຍບ້ານເຮົາມາເບິ່ງຢູ່ເປັນເຂື່ອນ ເປັນນ້ຳເຂື່ອນນ້ຳໃຫຍ່ເນາະທຸກຄົນ. ໄປເບິ່ງບັນຍາກາດກັນເລີຍ. ເລື່ອງຂອງແຮງ 100 ປາຍ 107 108 ຍັງນິ່ມໆ ທາງມັນດີເລີຍ. 100 ແລ້ວເນາະ 120 ແລ້ວບໍ່? ເອີ 120. ແຕ່ກໍບໍ່ຮູ້ລຸ້ນ 100 ນະ ມາເຂົາກໍບອກ ທຸກຄົນ ຕອນນີ້ເຮົາກໍຂຶ້ນມາທາງດ່ວນ ທາງເສັ້ນນີ້ນະ ແມ່ນຮອດວັງວຽງເນາະ ເສັ້ນນີ້ທາງດ່ວນ. ເປັນ 140 ແລ້ວ ເກືອບ 160. ຕອນນີ້ເຮົາຮອດແລ້ວເນາະ ຮອດໝາຍແລ້ວຕອນນີ້ ນ້ຳສອງສີ. ຮັລໂຫຼ ອັນນີ້ເຮົາມາໝາຍ ເຮົາມາເປັນນ້ຳງື່ມເນາະທຸກຄົນເນາະ ເຂື່ອນນ້ຳງື່ມ. ຮອດໃສແລ້ວ? ສວນນ້ຳສວງ. ໂອ້ ສວນນ້ຳສວງ ແວະຫັ້ນຫວາ ແວະສວນຫວາ? ເອີ ຊິປ່ຽນຊຸດຖ້າເດີ. ໂອເຄ ໂອເຄ. ໂດຍ ໂດຍ. ລົດເຮົາຈອດໃສບັດນີ້? ຈອດຢູ່ນີ້ແຫຼະລົດ ແຕ່ຊິຂ້າມໂຂງໄປເບິ່ງນ້ຳເບິ່ງສີ. ໃຊ່ລະເຂີນນະ ມີຄົນຫຼິ້ນຢູ່ນີ້. ສະບາຍດີ ມາເບິ່ງນ້ຳ. ມີສຽງອັນນີ້ມາ ບໍ່ ຄືລອຍມາກ່ອນ ເບິ່ງນ້ຳນະ ສາມມາໂຄດໃສ່ນະ. ແລ້ວມັນບິນໂດນໝົດແລ້ວແຖວນີ້ ໂອ້ໂຫ ບໍ່ຕື່ນເດ້ ໄປດຳແຖວນັ້ນກໍໄດ້ ແຖວມັນຫີນ. ເອີ ອັນນີ້ ເຂີນເນາະຕອນນັ້ນ. ເຂີນ ຜະລິດໄຟ ແວ່ນແລ້ວນີ້. ວ່າຜະລິດໄຟ. ໂອ້ ອັນນີ້ເປັນເຂື່ອນ ດຳແຖວນີ້ດຳ ເຂື່ອນນ້ຳງື່ມເນາະທຸກຄົນເນາະ. ເບີດເລີຍ ບໍ່ໄດ້ໄຫຼນະ ດຳໄດ້ສະບາຍນະ. ເປັນໝາຍເຂື່ອນນ້ຳງື່ມທຸກຄົນ ເຮົາມາມື້ນີ້ ດຽວນີ້ເຮົາຢູ່ກົ້ນເຂື່ອນເນາະທຸກຄົນເນາະ. ນີ້ເປັນຂົວຂ້າມນ້ຳງື່ມເລີຍ ຢູ່ເມືອງໂພນໂຮງ ເຮົາມາມື້ນີ້. ໂອ້ ບັນຍາກາດໂຄດງາມເລີຍ. ຈອດລົດໄດ້ ຈອດໄດ້ບໍ່? ໄດ້. ຕີໄຟແດງ ດຽວຖ້າເຂົາຢູ່ນີ້ແຫຼະ ແລ້ວກໍຊິພາຂຶ້ນ ໄປໄດ້ໃຊ່ບໍ່? ຈອດໄດ້ເນາະ. ໄດ້ ມັນຊິພາຂຶ້ນນະ ຂຶ້ນ. ໄປ ທຸກຄົນ ມາເບິ່ງບັນຍາກາດສົດໆນຳກັນ. ໂອ້ຍ ນີ້ ໂອ້ ນ້ຳມາໂຄດສາຍເລີຍນະ. ນີ້ເຮົາວິດພື້ນ ເອົາຊຳເນີສາຍນະ. ອໍ ນີ້ ສາຍ 2-3 ແມັດພຸ້ນແຫຼະ. ກາງຄືນນີ້ຍັງບໍ່ໄດ້ປຸບ ນ້ຳໃສເນາະ. ໃສເດ້ ໃສບໍ່? ຝົນຕົກນະ 20 ນາທີ ໃສ ໃສຄືນ. ໂອ້ ດຳໄດ້ ດຳໄດ້. ເປັນກົ້ນເຂື່ອນນ້ຳງື່ມທຸກຄົນ. ຄັ້ງແລກໃນຊີວິດເລີຍໄດ້ມານີ້ ຫົວໜ້າເຕົາເພິ່ນພາມາ. ນີ້ທີມງານເຮົາໝາຍນີ້ເນາະ ວ່າຊິລົງມື້ນີ້ນະ ລົງກົ້ນເຂື່ອນນີ້ ນ້ຳໃສໆເລີຍ. ທາງລຸ່ມມັນກໍມີທີມງານຕົກເບັດທຸກຄົນ. ນີ້ເນາະ ພຸ້ນ ໝານຢູ່ບໍ່ທາງນັ້ນ? ຕົກປາເກັດ. ງາມໆໆ ອັນນີ້ສາຍນ້ຳງື່ມ. ໂອ້ ຫາກະເຫັນ ຫາກເຄີຍໄດ້ມາ. ງາມໆຂະໜາດທຸກຄົນ. ຄົນ ຕອນນີ້ເຮົາມາຮອດໜ້າເຂື່ອນເນາະທຸກຄົນເນາະ ຢູ່ໜ້າເຂື່ອນນ້ຳງື່ມເນາະຕອນນີ້. ໃນຂະນະທີ່ລໍທີມງານມາດຳປາ ເຮົາກໍລົງມາຈອດລົດຢູ່ ເປັນສະຖານທີ່ເຮືອນແພນະທຸກຄົນເນາະ ເປັນເຮືອຄົນທ່ອງທ່ຽວເນາະ ເຂົາເຈົ້າມາຫຼິ້ນນີ້ເນາະ. ບັນຍາກາດ ໂອ້ຍ ໂຄດງາມເລີຍ. ດຽວເຮົາມາເບິ່ງບັນຍາກາດລວມໆ. ຊົ່ວໂມງໜຶ່ງ 700,000. ເຮືອນີ້ເຂົາເຈົ້າໃຫ້ເຊົ່າເນາະທຸກຄົນເນາະ ເຮືອນີ້ ເຮືອໃຫຍ່ໆນີ້ເຂົາເຈົ້າໃຫ້ເຊົ່າ ຊົ່ວໂມງໜຶ່ງ 700,000 ເນາະ. ຄັນວ່າຜູ້ໃດຢາກມາທ່ຽວນ້ຳງື່ມມາໄດ້ເນາະທຸກຄົນເນາະ ຊົ່ວໂມງໜຶ່ງ 700,000 ກີບ ສາມາດຂີ່ເລາະໄປພຸ້ນ ໄປແຕ່ລະດອນ ເປັນເກາະເປັນດອນພຸ້ນເນາະ ກວ້າງໆພຸ້ນແຫຼະ ພໍສຸດແສງຫູແສງຕາ. ຊົ່ວໂມງໜຶ່ງ 700,000 ນະ ມັນກໍບໍ່ໄດ້ແພງ. ເອົາຈັກ 2 ຊົ່ວໂມງກໍພໍເນາະ. ໂອ້ 2 ຊົ່ວໂມງກໍພໍ. ຂີ່ເຮືອເລາະ. ໂອ້ ເພາະວ່າຂ້ອຍວ່າໄປດຳປາມັນຮອດ 2 ຊົ່ວໂມງຮອດພຸ້ນ. ມັນແບບວັນໃໝ່ທີ່ວ່າ ມັນ 2 ຊົ່ວໂມງຮອດບ່ອນຂາຍເຄື່ອງ. ມີຂາຍເຄື່ອງບໍ່? ແຕ່ວ່າຂ້ອຍຍັງບໍ່ຮອດຊັ້ນນະ. ຊົ່ວໂມງໜຶ່ງຮອດແຕ່ສອງຕອນ. ແລ້ວມັນມີອີກຕົວໜຶ່ງຢູ່ໃສບໍ່? ເປັນຄາສິໂນຫວາ? ແມ່ນ ຄາສິໂນຕົວໜຶ່ງ 3 ຊົ່ວໂມງ. ໂອ້ ທຸກຄົນເນາະ ເປັນເຮືອນແພໜ້າເຂື່ອນນ້ຳງື່ມເນາະທຸກຄົນ. ບັນຍາກາດໂຄດດີເລີຍ ອາກາດສົດຊື່ນ. ທາງໜ້າເຮົານີ້ມັນເປັນດອນ ເປັນເກາະເປັນດອນເນາະທຸກຄົນ. ນ້ຳຈະຍຶງຂຶ້ນໄປພຸ້ນລະເນາະ ນ້ຳໃສແຮງ ຂະໜາດໜ້າຝົນເດ້ນີ້ ນ້ຳຍັງໃສພຸ້ນ. ຖ້າວ່າຜູ້ໃດຢາກພາຄອບພາຄົວມາຫຼິ້ນເນາະ ເຮືອນີ້ເພິ່ນໃຫ້ເຊົ່າຊົ່ວໂມງໜຶ່ງ 700,000 ກີບທຸກຄົນເນາະ. ເພິ່ນຊິພາເລາະຂຶ້ນພຸ້ນລະ ຊິມີຮ້ານອາຫານ ເພິ່ນວ່າ ທັງເປັນເກາະເປັນດອນຢູ່ທາງພຸ້ນແຫຼະ ທາງເໜືອພຸ້ນແຫຼະເນາະ. ບັນຍາກາດດີໆ ພາຄອບຄົວມາຫຼິ້ນເນາະ. ມື້ນີ້ນີ້ເຮົາບໍ່ໄດ້ມາທ່ຽວທຸກຄົນ ມາດຳປາເນາະ ມາດຳປາ ແຕ່ວ່າຍັງລໍທີມງານກຳລັງເດີນທາງມາ. ໃນຂະນະທີ່ລໍທີມງານເຮົາກໍມາຈອດລົດຢູ່ບ່ອນຕໍ່ໜ້າບ່ອນສະຖານທີ່ທ່ອງທ່ຽວນີ້. ມີພະນັກງານເພິ່ນລົງມາຕ້ອນຮັບເປັນຢ່າງດີເລີຍທຸກຄົນເນາະ. ເພິ່ນກໍຈະແນະນຳເຮືອລຳນັ້ນລຳນີ້ເນາະ. ຖ້າຜູ້ໃດຢາກພາຄອບຄົວມາຫຼິ້ນກໍເປັນຄຳຕອບທີ່ດີເລີຍທຸກຄົນ ເບິ່ງຄລິບນີ້ເນາະ. ບັນຍາກາດດີໆເລີຍ ຕໍ່ໜ້າເຂື່ອນນ້ຳງື່ມ. ນີ້ ອັນນີ້ເປັນພະນັກງານເພິ່ນເນາະ ອັນນັ້ນລະເດີຕໍ່. ໄປ ມາເບິ່ງທາງນີ້ທຸກຄົນ. ໂອ້ ຄັກຂະໜາດ. ທາງລຸ່ມນີ້ຊິເປັນຮ້ານອາຫານເນາະທຸກຄົນເນາະ ເປັນຮ້ານອາຫານເນາະ. ດຽວຊິຊູມໃຫ້ເບິ່ງ. ອັນນີ້ເປັນຮ້ານໜຶ່ງນີ້ ນີ້ເຮືອນແພນ້ຳງື່ມຊົມວິວ ເປັນເຮືອນ ຮ້ານອາຫານອັນໜຶ່ງ. ນີ້ ອັນນີ້ກໍເປັນຮ້ານໜຶ່ງນີ້. ໂອ້ ນ້ຳມັນໃສໄປນີ້ທຸກຄົນເລີຍ ຫວາ. ອັນນີ້ເປັນຮ້ານອາຫານແມ່ນບໍ່ສາວ? ແມ່ນ. ໂອ້ ເອົາເຮືອໄອ້ທອນມາເນາະ. ເຈັກກໍມີ ທຸກຄົນ ຕອນນີ້ເຮົາກັບມາແຕ່ໜ້າເຂື່ອນເນາະ ແລ້ວກໍມາພົບທີມງານເຮົາກໍມານຳກັນຫຼາຍຄົນແຫຼະ. ເອົາ ອ້າຍໆເພິ່ນກໍມາເນາະ ແລ້ວກໍກຳລັງຊິກຽມອຸປະກອນ ປ່ຽນຊຸດ ແລ້ວກໍລົງດຳປາ. ເຮົາຊິລົງກົ້ນເຂື່ອນເນາະ ໝາຍທີ່ເຮົາເບິ່ງ ໃຫ້ເບິ່ງຕອນມາທຳອິດນະ. ທີມງານໃຫຍ່ເນາະທຸກຄົນເນາະ ເຮົາກໍມາຮ່ວມງານເພິ່ນເປັນເທື່ອທຳອິດເລີຍເນາະ. ມາຫຼິ້ນນຳກັນທຸກຄົນ. ນີ້ເປັນຊຸດຂອງອ້າຍເພິ່ນເນາະ ລະດັບໂປໂລທຸກຄົນ. ນີ້ອຸປະກອນດຳຍິງ ໄຟສາຍເອົາລົງບໍ່ເນາະ ໄຟສາຍ. ໂອ້ ຊຸດ ຖ່ານໄດ້ເອົາມາບໍ່? ເອົາ ມີຖ່ານຢູ່. ກ່ຽວເຂົ້າມາແລ້ວ. ອໍ ເຮົາກິນລືມຫີນຕົວໃຫຍ່. ໂອ້ ພວກເຈົ້າຢູ່ຄັນນີ້ເນາະ. ກໍຢູ່ນຳກັນແຫຼະ ຄັນວ່າກັບກໍກັບພ້ອມກັນ. ອາດຈະປ່ຽນຊຸດທຸກຄົນ ແຕ່ກໍຊິບໍ່ໄດ້ຖ່າຍໃຫ້ເບິ່ງເນາະ ຕອນດຳເນາະ ເພາະວ່າເຮົາ ກ້ອງເຮົາລົງນ້ຳບໍ່ໄດ້ ມີແຕ່ບັດເຮົາຂຶ້ນມາແລ້ວຊິຖ່າຍບັນຍາກາດຕອນກິນເຂົ້າໃຫ້ເບິ່ງເນາະທຸກຄົນ ແລ້ວກໍຊິເບິ່ງຜົນງານເຮົາວ່າຊິໄດ້ບໍ່. ປ່ຽນບັນຍາກາດທຸກຄົນ ຈາກໝາຍຕົກປາກົດ ຊິດປາ ແລ້ວມາເບິ່ງ ມາແລກປ່ຽນບົດຮຽນເພິ່ນດຳຍິງເນາະທຸກຄົນ. ໄປ ຊິໝານບໍ່ ມາເບິ່ງນຳກັນທຸກຄົນ. ຕອນນີ້ເຮົາແປງຮ່າງກັນທຸກຄົນ ນີ້ຊຸດເນາະ. ມາຮຽນດຳເບິ່ງ ເຮົາກໍຊິບໍ່ລົງເລິກເຮົາເນາະ ເລາະແຄມໄປກັບທີມງານ. ຕອນແອນແຕນ ຂຶ້ນມາດຽວຊິອັບເດດ ດຳນຳກັນຫົກຄົນ ເບິ່ງນະທຸກຄົນເນາະ. ທຸກຄົນ ຕອນນີ້ເຮົາກໍຂຶ້ນມາຮອດຝັ່ງເຮັດກິນເຂົ້າເນາະທຸກຄົນເນາະ. ເປັນເວລາກໍເກືອບບ່າຍ 3 ໂມງແລ້ວທຸກຄົນ ຍັງບໍ່ໄດ້ກິນເຂົ້າເຊົ້າ ເຂົ້າເພນເລີຍເນາະ. ກຳລັງຊິປີ້ງປານະທຸກຄົນ. ຕອນນີ້ທີມງານເຮົາມານຳກັນທັງໝົດຫົກຄົນເນາະທຸກຄົນ ແຕ່ວ່າອ້າຍເພິ່ນກັບໄປແລ້ວສາມຄົນ ແບ່ງປາເອົາໄປ ເອົາມາກິນ ເພິ່ນກໍບໍ່ໄດ້ຢູ່ນຳເນາະ. ແຕ່ເຮົາກໍຍັງອີກສາມຄົນ ເຕົາກັບອາຈານເພິ່ນຍັງດຳຢູ່. ຕອນນີ້ເຮົາປີ້ງປາຖ້າຢູ່ເນາະ ນີ້ ປານ້ຳງື່ມທຸກຄົນ. ໂອ້ ປາກໍຄ່ອນຂ້າງຫາຍາກທຸກຄົນ ເພາະວ່າມັນເປັນກາງເວັນນະ ປາມັນລັກເນາະ. ແຕ່ກໍພໍມີໂຕໄດ້ປີ້ງນະທຸກຄົນນະ. ຕອນນີ້ເຮົາຕັ້ງແຄມຖ້າທີມງານ. ເປັນຈັ່ງໃດທາງນັ້ນ? ກັບໝົດແລ້ວໃດ? ອັນອ້າຍຜູ້ໜຶ່ງລາວເອົາສາມໂຕ ອ້າຍຫຍັງກໍ ອ້າຍພວງບໍ່? ແລ້ວກໍອ້າຍເພິ່ນບໍ່ໄດ້ກິນເລີຍ. ກະວ່າຊິ ປາຫຍັງນະເຕົາ? ປາຈັກໂຕ ປາຊິຢູ່ປາເກາະ. ພາບສອງແລ້ວໃດ ຍິງທະລຸ. ປາຫຍັງຄືເປັນໃນຫົວມັນນະ? ປາເກາະເຂົາວ່າເນາະ ມາເກາະຢູ່ ປາເກາະ. ໂອ້ ເກາະປາຊິ ຄືມັນດູດເລືອດເນາະປາ. ໄປໄດ້ອາຈານນະ ໄດ້ບໍ່? ຢູ່ນຳໄດ້ຢູ່ຕິ ຄ່ຳເນາະ. ເອີ ກໍໄດ້ ປະມານ 7 ໂມງ 8 ໂມງກໍເມືອ. ຊິຢູ່ອີກບໍ່ນີ້ນະ? ເອີ ກັບເມືອຄືນເດ້. ຫວັງວ່າເພນະ ລົງຢູ່ ເພນກັບປາເຄິງ ກໍລົງ ລົງຍິງປານ້ອຍນຳຝັ່ງ. ລົງຄືນຍິງງ່າຍ ປານ້ອຍມັນເຂົ້າຝັ່ງນະ ເຫັນແລ້ວໄດ້ລ້ານໂລດ. ໄປ ດຽວເຮົາກິນເຂົ້າກ່ອນ. ເສຍດາຍທີມງານເມືອປະກັນເນາະ ບໍ່ໄດ້ຢູ່ກິນເຂົ້ານຳກັນ ເພິ່ນຟ້າວ. ມາ ນັ່ງກ່ອນ. ກັບໄວເນາະ ເພິ່ນເນາະ ລາວດຳປາບໍ່ໄດ້ເນາະ ລາວຢູ່ຊື່ໆ ລາວເມື່ອຍເດ. ນ້ຳກໍນ້ຳໄຫຼອີກ ໂອ້ຍ ໄຜຊິທົນເນາະ. ບໍ່ໄດ້ກໍຢູ່ແລ້ວ ຢູ່ກ່ອນ. ໃບໃຫຍ່ຄືສັກ ຄືສັກ. ຫາວິທີອັນຕັດດາວກະຈາຍໃໝ່. ຕັດຕົວໃດ? ຕັດດາວ. ຕອນນີ້ປາເຮົາສຸກແລ້ວທຸກຄົນ. ດຽວຂໍຕົວກິນເຂົ້າກ່ອນທຸກຄົນ. ຕອນນີ້ບ່າຍ 3 ເກືອບ 4 ໂມງແລ້ວ ທັງໝົດກິນເຂົ້າທ່ຽງເລີຍເນາະ. ຄລິບນີ້ກໍຕ້ອງຂໍລາໄປກັນເລີຍທຸກຄົນ. ເຮົາກິນເຂົ້າແລ້ວປິດຄລິບເລີຍເນາະ. ມາດຳປາເຂື່ອນ ຄົນເຂື່ອນນ້ຳງື່ມເນາະທຸກຄົນເນາະ. ມາກັບທີມງານ ແຕ່ບໍ່ໄດ້ຖ່າຍບັນຍາກາດຕອນດຳໃຫ້ເນາະ. ຈັ່ງໃດກໍບໍ່ເຫັນພາບທີ່ວ່າມັນຕື່ນເຕັ້ນປານໃດເນາະທຸກຄົນເນາະ. ຕ້ອງຂໍໂທດຂໍອະໄພເນາະທຸກຄົນເນາະ. ຄລິບນີ້ຕ້ອງຂໍລາໄປກ່ອນ. ສະບາຍດີ. ກິນເຂົ້າກ່ອນທຸກຄົນ. ມາ ມາ ອ້າຍ ສຸກແລ້ວ.